ບັດນີ້ພວກເຮົາຈະຢູ່ໃນຊົ່ວໂມງທີສອງ. ອຸດສາຫະກຳຊີວະພາບເທັກໂນພາກອິນຊອນ ໄດ້ຖືກຄັດເລືອກສຳລັບໂຄງສ້າງລະບົບນິເວດປະດິດສ້າງເຂດພິເສດເສລີ ທີ່ຈະຈັດຂຶ້ນໂດຍກະຊວງການຄ້າ, ອຸດສາຫະກຳ ແລະ ພະລັງງານຂອງເກົາຫຼີໃນປີນີ້. ຂ້າພະເຈົ້າຂໍແນະນຳທ່ານກ່ຽວກັບສະຖານທີ່ທີ່ດຳເນີນໂຄງການພາຍໃນຫົວຂໍ້ ການສ້າງລະບົບນິເວດສະພາບຊີວະພາບສຳລັບເຂດເສດຖະກິດເສລີ ເອີ້ນວ່າ ແລະ ສ້າງຄວາມສາມາດໃນການດຳເນີນທຸລະກິດທົ່ວໂລກຂອງບໍລິສັດທີ່ເຊົ່າສູນຊີວະພາບ. ຕັ້ງແຕ່ປີ 2022 ເຖິງປີ 2023 ສູນຊີວະພາບໄດ້ເລີ່ມຕົ້ນລົງທຶນໂຄງສ້າງ 500 ລ້ານວອນໃນແຕ່ລະປີ ແລະ ໄດ້ຮັບຈຳນວນທັງໝົດ 1 ຕື້ວອນເປັນ 2 ປີ, ໂດຍສະເພາະວັກຊີນ, ຢາໃໝ່ ຫຼື ປະດິດສ້າງ, ການດູແລສຸຂະພາບທີ່ສະຫຼາດ, ອຸປະກອນການແພດ, ເຕັກໂນໂລຊີໃໝ່ ໃນເຂດເສດຖະກິດເສລີອິນຊອນ. ພວກເຮົາກຳລັງສະໜັບສະໜູນບໍລິສັດອີງໃສ່ການດູແລສຸຂະພາບຊີວະພາບ. ລຳດັບການນຳສະເໜີຄຳບັນຍາຍແມ່ນເປົ້າໝາຍໂຄງການ ແລະ ຈັດຕັ້ງປະຕິບັດລະບົບການປະຕິວັດຜົນກະທົບທີ່ຄາດໄວ້. ທຳອິດແມ່ນເປົ້າໝາຍໂຄງການ. ເປົ້າໝາຍໂຄງການແມ່ນອຸດສາຫະກຳຊີວະພາບທີ່ຂະຫຍາຍຕົວຢ່າງວ່ອງໄວ ຍ້ອນປັດໄຈຕ່າງໆ ເຊັ່ນ ສັງຄົມຜູ້ສູງອາຍຸ, ການປ່ຽນແປງດິນຟ້າອາກາດ, ພະຍາດຕິດຕໍ່ ແລະ ຄາດວ່າຈະມີການລົງທຶນປະດິດສ້າງໃນການຄົ້ນຄວ້າ ແລະ ການພັດທະນາທີ່ກ່ຽວຂ້ອງກັບພະຍາດຕິດຕໍ່. ຫຼັງຈາກວິກິດໂຄວິດ-19 ເພື່ອຄອບຄອງມັນຕະຫຼາດຊີວະພາບ, ບັນດາປະເທດໃນທົ່ວໂລກກຳລັງພັດທະນາກຸ່ມຊີວະພາບ ແລະ ສາດລັດ. ສະນັ້ນ, ມັນຈຳເປັນຕ້ອງການບຳລຸງ, ສ້າງ ແລະ ຕອບສະໜອງຕໍ່ຊີວະພາບ ເພື່ອເອົາຊະນະໂຄວິດ-19 ແລະ ຄອບຄອງຕະຫຼາດໂລກ. ຄວນສ້າງລະບົບນິເວດການຂະຫຍາຍຕົວທີ່ມີນະວັດຕະກຳໂດຍອຸດສາຫະກຳສຸຂະພາບຊີວະພາບ ພາຍໃນເສດຖະກິດເສລີອິນຊອນເປັນໃຈກາງ ແລະ ຈັດຕຽມແຜນການ. ເພື່ອສົ່ງເສີມການຂະຫຍາຍຕົວອຸດສາຫະກຳຊີວະພາບໂລກໃໝ່, ພາຍໃຕ້ເປົ້າໝາຍການພັດທະນາທຳອິດ, ສ້າງຕັ້ງ ແລະ ສະໜອງຂໍ້ມູນຂ່າວສານ, ທີສອງ ສ້າງເຄືອຂ່າຍ, ທີສາມ ສ້າງຄວາມເຂັ້ມແຂງ, ທີສີ່ ສະໜັບສະໜູນການດຳເນີນງານ. ຂ້າພະເຈົ້າຈະແນະນຳໂດຍຫຍໍ້ກ່ຽວກັບສະຖານະພາບຂອງເສດຖະກິດເສລີພາບອິນຊອນ. ເຂດເສດຖະກິດເສລີອິນຊອນເປັນເມືອງຕະຫຼາດທາງຊີວະພາບທົ່ວໂລກ, ເປັນເມືອງໃຈກາງຂອງການຂົນສົ່ງ, ເປັນເມືອງທຸລະກິດຊີວະພາບ ທີ່ອົງການຈັດຕັ້ງສາກົນ ແລະ ບໍລິສັດທົ່ວໂລກຕັ້ງຢູ່. ມີສະພາບແວດລ້ອມທີ່ດີທີ່ສຸດສຳລັບການສຶກສາ ແລະ ທີ່ຢູ່ອາໄສສຳລັບຄົນຕ່າງປະເທດ. ຕັ້ງແຕ່ການສ້າງຕັ້ງໃນປີ 2003 ເຂດເສດຖະກິດເສລີອິນຊອນໄດ້ຂະຫຍາຍຕົວເປັນສະຖານຜະລິດຢາຊີວະພາບທີ່ໃຫຍ່ທີ່ສຸດຂອງໂລກ. ມີຫຼາຍກວ່າ 60 ສະຖານະບັນອຸດສາຫະກຳ, ການສຶກສາ, ການຄົ້ນຄວ້າພາຍໃນ ແລະ ຕ່າງປະເທດ. ຍອດຂາຍການລົງທຶນມີເຖິງ 7,000 ຕື້ກີບໃນປີ 2019 ແລະ ຍອດຂາຍມີເຖິງ 2,000 ຕື້ກີບ. ມັນມີພະນັກງານປະມານ 5,000 ຄົນ. ຜົນປະຕິບັດງານຕົ້ນຕໍມີການ ຮັບປະກັນສະຖານທີ່ຜະລິດຢາຊີວະພາບທີ່ໃຫຍ່ທີ່ສຸດຂອງໂລກ, ການບັນທຶກປະສິດທິພາບສູງສຸດໃນ R&D ຊີວະພາບວິທະຍາສາດພາຍໃນປະເທດ, ການສ້າງຕັ້ງລະບົບຕ່ອງໂສ້ການສະໜອງຂະບວນການຢາຊີວະພາບ ແລະ ການສ້າງຕັ້ງກຸ່ມການຂະຫຍາຍຕົວທົ່ວໂລກຂອງອຸດສາຫະກຳຊີວະພາບຂອງເກົາຫຼີ. ສຳລັບຈຸດອ່ອນແມ່ນພື້ນທີ່ ແລະ ການສະໜັບສະໜູນສຳລັບໄບໂອເຕັກ ແລະ ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງແມ່ນອ່ອນແອ ແລະ ໂຄງການສະໝໍ ເຊັ່ນ ສະຖານທີ່ຄົ້ນຄວ້າແຫ່ງຊາດ ແລະ ສະຖານທີ່ສະໜັບສະໜູນແມ່ນບໍ່ມີ. ນີ້ແມ່ນໂຄງສ້າງກຸ່ມເຂດເສດຖະກິດໃໝ່ດ້ານຊີວະພາບຢູ່ອິນຊອນ, ອີງໃສ່ລະບົບນິເວດວັດທະນະທຳເອຟຣິສ. ຍຸດທະສາດວິໄສທັດເຂດເສດຖະກິດພິເສດອິນຊອນ 2030 ແມ່ນເມືອງສູນກາງທຸລະກິດທົ່ວໂລກ, ເປັນເມືອງອຸດສາຫະກຳການຂະຫຍາຍຕົວໃໝ່ໃນອະນາຄົດ, ເປັນສູນກາງອຸດສາຫະກຳການບໍລິການ, ເປັນການດຶງດູດການດຳລົງຊີວິດ. ນີ້ແມ່ນຫຼາຍຫົວຂໍ້ຈະປຶກສາ ຫຼື ກັບອົງການເສດຖະກິດເສລີອິນຊອນ ໃນຂະນະທີ່ຊຸກຍູ້ໂຄງການນີ້ແຕ່ປີ 2022 ຫາປີ 2023. ອັນນີ້ແມ່ນການສະໜັບສະໜູນກຸ່ມເຂດປະດິດສ້າງ, ສ້າງເຄືອຂ່າຍອຸດສາຫະກຳ, ວິທະຍາໄລ, ການຄົ້ນຄວ້າ, ການສະໜັບສະໜູນບໍລິສັດຜູ້ເຊົ່າເພື່ອສ້າງຄວາມສາມາດຂອງເຂົາເຈົ້າ, ດຳເນີນການກຸ່ມທີ່ຈະມີນະວັດຕະກຳສະໜັບສະໜູນດ້ານການຄ້າ, ດ້ານວິຊາການ, ການໃຫ້ຄຳປຶກສາພິເສດ ແລະ ການສະໜັບສະໜູນຊຸດທີ່ສົມບູນແບບໃຫ້ແກ່ບໍລິສັດ. ນີ້ແມ່ນທ່າອ່ຽງຂອງອຸດສາຫະກຳຊີວະພາບ. ເມື່ອມີຄວາມຕ້ອງການດ້ານສຸຂະພາບເພີ່ມຂຶ້ນຍ້ອນສັງຄົມຜູ້ສູງອາຍຸ, ການປ່ຽນແປງດິນຟ້າອາກາດ ແລະ ພະຍາດຕິດຕໍ່, ອຸດສາຫະກຳການດູແລສຸຂະພາບຊີວະພາບກຳລັງເຕີບໂຕຢ່າງໄວວາ. ບັນດາປະເທດໃນທົ່ວໂລກກຳລັງເຄື່ອນໄຫວເກັບກຳ ແລະ ຊຸກຍູ້ນະໂຍບາຍສຳລັບຂະແໜງການສຸຂະພາບຊີວະພາບ. ເພື່ອສະຫຼຸບທ່າອ່ຽງຂອງອຸດສາຫະກຳທີໜຶ່ງ ແມ່ນການຂະຫຍາຍຕົວຂອງການດູແລສຸຂະພາບຊີວະພາບຢ່າງວ່ອງໄວ. ທີສອງ ແມ່ນການພັດທະນາການຫັນເປັນອຸດສາຫະກຳ ເປັນໃຈກາງຂອງເຕັກໂນໂລຊີນະວັດຕະກຳ ແລະ ສາມ ແມ່ນຈຳນວນການເລີ່ມຕົ້ນຂອງຂະແໜງການຊີວະພາບເພີ່ມຂຶ້ນ. ນີ້ແມ່ນສະຖານະພາບໃນປັດຈຸບັນຂອງອຸດສາຫະກຳຊີວະພາບອິນຊອນ. ປັດຈຸບັນເມືອງຊົງໂດຢູ່ໃນຈຸດເວລາທີ່ນຳພາການພັດທະນາອຸດສາຫະກຳດ້ານຊີວະພາບ. ໃນນັ້ນມີຂະແໜງການຮັກສາສຸຂະພາບທາງຊີວະພາບ ແລະ ອຸປະກອນການແພດທີ່ມີທ່າອ່ຽງແຮງເຕີບໂຕສູງ. ສະຫຼຸບສັງລວມສະຖານະພາບຂອງອຸດສາຫະກຳຊີວະພາບອິນຊອນ ແມ່ນການຈັດຕັ້ງຕະຫຼາດທີ່ສຸມໃສ່ການຢາຊີວະພາບ, ຄວາມຕ້ອງການໃນຂົງເຂດອຸປະກອນການແພດກຳລັງເພີ່ມຂຶ້ນ ແລະ ມີຄວາມເປັນໄປໄດ້ສູງໃນການຫັນປ່ຽນຕະຫຼາດການດູແລສຸຂະພາບ. ເພື່ອສ້າງຕັ້ງຍຸດທະສາດດຳເນີນການສຳຫຼວດກັບບໍລິສັດຊີວະພາບໃນອິນຊອນ ກ່ຽວກັບສະຖານະພາບໃນປັດຈຸບັນຂອງອຸດສາຫະກຳຊີວະພາບອິນຊອນ. ດັ່ງນັ້ນ, ບໍລິສັດຈຳນວນຫຼາຍສະເໜີວ່າ ບຸລິມະສິດທຳອິດແມ່ນການດຶງດູດການລົງທຶນຈາກບໍລິສັດທີ່ຢູ່ອາໄສ ແລະ ການສະໜັບສະໜູນບໍລິສັດ. ນອກຈາກນັ້ນ, ໄດ້ສະເໜີວ່າມັນຈຳເປັນທີ່ຈະສ້າງພື້ນຖານໂຄງລ່າງ, ການເຊື່ອມໂຍງ ລະບົບຕ່ອງໂສ້ມູນຄ່າ, ສ້າງເຄືອຂ່າຍການເຊື່ອມໂຍງ ແລະ ການຮ່ວມມື. ໄດ້ຄົ້ນພົບສາມຄວາມຕ້ອງການທີ່ສຳຄັນ ຜ່ານການສຳຫຼວດຄວາມຕ້ອງການຂອງບໍລິສັດ ແລະ ການວິເຄາະສິ່ງແວດລ້ອມ. ສຳຄັນແມ່ນກອງທຶນຊີວະພາບພິເສດ, ສະພາບແວດລ້ອມເພື່ອດຶງດູດການລົງທຶນ ແລະ ລະບົບນິເວດທີ່ຢຸດດ່ຽວເພື່ອດຶງດູດເງິນທຶນ. ທີສອງ, ເພື່ອສ້າງສະພາບແວດລ້ອມແຫ່ງການດຳເນີນທຸລະກິດດ້ານເຕັກໂນໂລຢີ, ຕ້ອງສ້າງເວທີການຄ້າເຕັກໂນໂລຢີຊີວະພາບ. ທີສາມ, ຕ້ອງປະຕິບັດການເລັ່ງລັດທາງຊີວະພາບສະເພາະທົ່ວໂລກ ເພື່ອສ້າງສະພາບແວດລ້ອມແຫ່ງການເຕີບໂຕຂອງການເລີ່ມຕົ້ນ. ປັດໄຈສາມຂ້າງເທິງນີ້ຈະສະໜັບສະໜູນຢ່າງຕັ້ງໜ້າໃຫ້ແກ່ການຄົ້ນພົບ ແລະ ບຳລຸງສ້າງບໍລິສັດເລີ່ມທຸລະກິດ, ສະໜັບສະໜູນການເຂົ້າສູ່ຕະຫຼາດໂລກພາຍໃຕ້ປະເທດ ແລະ ສະໜັບສະໜູນການບຸກເບີກຕະຫຼາດພາຍໃນ ແລະ ຕ່າງປະເທດ. ໂດຍນຳໃຊ້ໂຄງການເຊື່ອມຕໍ່ເທັກໂນພາກອິນຊອນ ແລະ ອິນຊັນສະແຄວບຣິດ ໃນການສະເໜີໂຄງການນີ້. ຕໍ່ໄປແມ່ນເນື້ອໃນຂອງຕົວຊີ້ວັດຜົນສຳເລັດເປົ້າໝາຍໜ້າວຽກງານລະອຽດ ໃນການກໍ່ສ້າງ ແລະ ການສະໜອງຂໍ້ມູນຂ່າວສານ ໄດ້ສ້າງພື້ນຖານ DB ໃນບັນດາບໍລິສັດຢູ່ເຂດພິເສດເສລີ, ແບ່ງປັນຂໍ້ມູນຂ່າວສານກ່ຽວກັບລະບຽບການພິເສດ, ແບ່ງປັນຂໍ້ມູນກ່ຽວກັບອຸປະກອນທົ່ວໄປ. ເປົ້າໝາຍລາຍລະອຽດທີສອງແມ່ນກອງປະຊຸມເຄືອຂ່າຍກັບບໍລິສັດທຸລະກິດຊັ້ນນຳ ແລະ ການຄົ້ນຄວ້າໜ້າວຽກກ່ຽວກັບກົດລະບຽບພິເສດ. ຕ້ອງຈັດຕັ້ງການພົບປະບັນດາບໍລິສັດຢູ່ອາໄສ ເພື່ອຂະຫຍາຍການຮ່ວມມືລະຫວ່າງບັນດາບໍລິສັດຊັ້ນນຳ ແລະ ບໍລິສັດຫຸ້ນສ່ວນຂະໜາດນ້ອຍ ແລະ ຂະໜາດກາງ. ນອກຈາກນັ້ນ, ຈຳເປັນຕ້ອງໄດ້ຄົ້ນພົບເຊັນບັອກ ກົດລະບຽບ ແລະ ວາງແຜນພິເສດທີ່ບໍ່ມີກົດລະບຽບ ເປັນຕົວຊີ້ວັດດ້ານປະຕິວັດສຳລັບເປົ້າໝາຍສະເພາະ. ຍັງມີການສ້າງຄວາມສາມາດ, ການສະໜັບສະໜູນທາງດ້ານການຄ້າອຸດສາຫະກຳທີ່ອີງໃສ່ການດູແລສຸຂະພາບຊີວະພາບ, ການສະໜັບສະໜູນດ້ານການຕະຫຼາດທົ່ວໂລກ ແລະ ການສົ່ງເສີມຄວາມສາມາດໃນການລົງທຶນຂອງທຸລະກິດ. ການສະໜັບສະໜູນດ້ານຊີວະພາບສຳລັບການຢັ້ງຢືນເຕັກໂນໂລຊີ ສຳລັບການຊ່ຽວຊານໃນອຸດສາຫະກຳສຸຂະພາບຊີວະພາບໃໝ່, ຄຳແນະນຳດ້ານວິຊາການ, ການປັບປຸງຜະລິດຕະພັນ, ການອອກແບບ ແລະ ອື່ນໆ. ນອກຈາກນັ້ນ, ການສຶກສາ ແລະ ການໃຫ້ຄຳປຶກສາພິເສດສຳລັບບໍລິສັດຜູ້ເຊົ່າ. ເປົ້າໝາຍລາຍລະອຽດທີສີ່ແມ່ນການສະໜັບສະໜູນການດຳເນີນງານ. ພວກເຮົາສະໜອງການສະໜັບສະໜູນພື້ນຖານໂຄງລ່າງເຊັ່ນ ອຸປະກອນຮ່ວມກັນ ແລະ ສິ່ງອຳນວຍຄວາມສະດວກສຳລັບບໍລິສັດຊີວະພາບ ແລະ ເຂົ້າໃຈສະພາບທຸລະກິດໂຄງສ້າງອຸດສາຫະກຳ. ຕໍ່ໄປແມ່ນແຜນຈັດຕັ້ງປະຕິບັດສຳລັບວິໄສທັດທາງທຸລະກິດ ແລະ ທິດທາງການພັດທະນາ. ສ້າງລະບົບນິເວດໃໝ່ສຳລັບອຸດສາຫະກຳສຸຂະພາບຊີວະພາບ IFIS ໃໝ່. ເປົ້າໝາຍແມ່ນການສ້າງກຸ່ມເຂດປະດິດສ້າງອຸດສາຫະກຳສຸຂະພາບຊີວະພາບໃໝ່. ສ້າງຕັ້ງເວທີການສາທິດອຸດສາຫະກຳຊີວະພາບໃໝ່ IFEC ໂດຍຜ່ານນະວັດຕະກຳກົດລະບຽບ, ສ້າງລະບົບສະໜັບສະໜູນທຸລະກິດ ໃນອຸດສາຫະກຳສຸຂະພາບຊີວະພາບໃໝ່. ສ້າງຕັ້ງທຸລະກິດສະຫະກອນໃນຂະແໜງການອຸດສາຫະກຳສຸຂະພາບ. ຕໍ່ໄປແມ່ນຍຸດທະສາດການສົ່ງເສີມ. ທີໜຶ່ງ, ການເຄື່ອນໄຫວເຄືອຂ່າຍອຸດສາຫະກຳສຸຂະພາບຊີວະພາບໃໝ່. ການປະກອບມີການດຳເນີນງານຂອງ IFEZ ເວທີອຸດສາຫະກຳການສຶກສາ, ສະຖາບັນຄົ້ນຄວ້າ ແລະ ການດຳເນີນງານຂອງກຸ່ມຄົ້ນຄວ້ານະວັດຕະກຳ. ອັນທີສອງ, ການສ້າງເວທີສ້າງອຸດສາຫະກຳສຸຂະພາບຊີວະພາບໃໝ່, ລວມມີການຄົ້ນພົບວຽກງານພາຍໃນກົດລະບຽບພິເສດ ແລະ ການສ້າງພື້ນຖານຂໍ້ມູນສຳລັບອຸດສາຫະກຳ ແລະ ສະຖາບັນໃໝ່. ວິໄສທັດຂອງທຸລະກິດແມ່ນການສ້າງຕັ້ງລະບົບນິເວດນະວັດຕະກຳ IFEZ ໃນແຕ່ລະປີ. ຕໍ່ໄປແມ່ນວິທີການ. ໃນປີ 2022 ສ້າງແຜນການທີ່ຈະສ້າງກຸ່ມເຂດ ແລະ ຮັບປະກັນຄວາມໝັ້ນຄົງ ໂດຍການສ້າງພື້ນຖານນິເວດນະວັດຕະກຳ ແລະ ປີ 2023 ຂະຫຍາຍລະບົບນິເວດນະວັດຕະກຳ. ສ້າງກຸ່ມທີ່ເໝາະສົມກັບລັກສະນະຂອງເມືອງອິນຊອນ ແລະ ຈະສ້າງຕ່ອງໂສ້ມູນຄ່າລະບົບນິເວດອຸດສາຫະກຳຫຼັງຈາກປີ 2023. ສົ່ງເສີມລະບົບນິເວດທຸລະກິດທີ່ເປັນປະໂຫຍດເຊິ່ງກັນແລະກັນໃນກຸ່ມເຂດ. ຕໍ່ໄປແມ່ນແຜນຈັດຕັ້ງປະຕິບັດ. ສະໜັບສະໜູນການສ້າງຕັ້ງເວທີການຄົ້ນຄວ້າອຸດສາຫະກຳການສຶກສາ, ການຄົ້ນຄວ້າຂອງ IFEZ, ການສຳຫຼວດຄວາມຕ້ອງການຂອງເຕັກໂນໂລຊີ, ການຝຶກອົບຮົມ, ການໃຫ້ຄຳປຶກສາ, ການສະໜັບສະໜູນອຸປະກອນທົ່ວໄປ ແລະ ການປັບປຸງຜະລິດຕະພັນໃນການອອກແບບ. ການຮັບປະກັນການແຂ່ງຂັນອຸດສາຫະກຳ ແລະ ການສະໜັບສະໜູນບໍລິສັດໃຫ້ນຳໃຊ້ພື້ນຖານໂຄງລ່າງ. ຮູບນີ້ສະແດງເຖິງວິທີການເຊື່ອມຕໍ່ການຮ່ວມມືອຸດສາຫະກຳ, ວິທະຍາໄລ, ສະຖາບັນຄົ້ນຄວ້າ, ລັດຖະບານ ເພື່ອສ້າງລະບົບນິເວດນະວັດຕະກຳ. ເປົ້າໝາຍທຳອິດແມ່ນການເສີມຂະຫຍາຍຄວາມສາມາດແຂ່ງຂັນໃນທົ່ວໂລກ ໂດຍຜ່ານຂະຫຍາຍຕົວ ແລະ ຄວາມກ້າວໜ້າຂອງລະບົບນິເວດ ເລີ່ມຕົ້ນຮອບວຽນທີ່ມີຄຸນນະພາບໂດຍຜ່ານການເລີ່ມຕົ້ນ. ສຳລັບຍຸດທະສາດທີໜຶ່ງແມ່ນ ຄວາມກ້າວໜ້າຂອງເຄືອຂ່າຍໃນບັນດາຜູ້ປະດິດສ້າງ ແລະ ລະບົບນິເວດນະວັດຕະກຳ. ສອງ, ຄວາມກ້າວໜ້າໃນໂຄງສ້າງພື້ນຖານສະໜັບສະໜູນການເລີ່ມຕົ້ນປະເພດເວທີ. ສາມ, ສະໜັບສະໜູນການຂະຫຍາຍຕົວຂອງລະບົບນິເວດຂອງບໍລິສັດ. ສີ່, ສະໜັບສະໜູນການເຕີບໂຕຂອງທົ່ວໂລກຕ່າງໆ. ທ່ານສາມາດອ້າງອີງຮູບນີ້ລາຍລະອຽດ. ຕໍ່ໄປແມ່ນແຜນທຸລະກິດລວມ. ການສະໜັບສະໜູນບໍລິສັດກຸ່ມເຂດປະດິດສ້າງ, ການດຳເນີນງານຂອງ IFEC, ຄະນະກຳມະການອຸດສາຫະກຳສຸຂະພາບຊີວະພາບ, ການຈັດຕັ້ງກອງປະຊຸມ IFEC, ອຸດສາຫະກຳເຕັກໂນໂລຊີສຸຂະພາບຊີວະພາບ, ຈັດເວທີການປະດິດສ້າງດ້ານກົດລະບຽບໃນອຸດສາຫະກຳສຸຂະພາບຊີວະພາບ, ດຳເນີນກຸ່ມຜູ້ຊ່ຽວຊານໃນອຸດສາຫະກຳສຸຂະພາບຊີວະພາບ, ຊອກຫາວິທີການເພື່ອຂະຫຍາຍຕົວທາງດ້ານນະວັດຕະກຳໃນອຸດສາຫະກຳສຸຂະພາບຊີວະພາບ ສຳລັບບໍລິສັດທີ່ໃຫ້ເຊົ່າ IFEC. ຕໍ່ໄປແມ່ນການສ້າງຄວາມສາມາດຂອງບໍລິສັດ, ສະໜັບສະໜູນການຍົກເວັ້ນກົດລະບຽບ, ການສະໜັບສະໜູນຕະຫຼາດຕ່າງປະເທດທົ່ວໂລກ ເຊັ່ນ ໂຣດໂຊ ແລະ ການດຶງດູດການລົງທຶນທົ່ວໂລກ, ຈະມີການຢັ້ງຢືນຄຳແນະນຳດ້ານວິຊາການ, ສິດທິຊັບສິນທາງປັນຍາ, ການອອກແບບ, ການປັບປຸງຜະລິດຕະພັນ, ການຝຶກອົບຮົມທີ່ປຶກສາພິເສດຂອງອຸດສາຫະກຳສຸຂະພາບຊີວະພາບ IFEC. ຕໍ່ໄປແມ່ນແຜນປະຈຳເດືອນ. ໃນເດືອນມີນາ 2022 ສະໜັບສະໜູນບໍລິສັດທີ່ເຂົ້າຮ່ວມ ແລະ ຄັດເລືອກ ຈາກເດືອນມີນາຫາເດືອນເມສາ 2022 ຈັດຕັ້ງຄະນະທີ່ປຶກສາຂອງບໍລິສັດ ຈາກເດືອນເມສາຫາເດືອນພະຈິກ 2022 ດຳເນີນງານກຸ່ມເຂດປະດິດສ້າງ ແລະ ສ້າງຄວາມສາມາດຂອງບໍລິສັດ ແລະ ວາງແຜນທີ່ຈະດຳເນີນການກວດທຸລະກິດ ແລະ ລາຍງານຜົນຈາກເດືອນມີນາຈົນຮອດເດືອນທັນວາ. ຕໍ່ໄປແມ່ນແຜນຈັດຕັ້ງປະຕິບັດງານ. ອັນນີ້ແມ່ນລາຍລະອຽດທຸລະກິດຂອງອົງການຈັດຕັ້ງທີ່ນຳພາ ແລະ ອົງການຈັດຕັ້ງທີ່ເຂົ້າຮ່ວມ. ອຸດສາຫະກຳຊີວະພາບເຕັກໂນພາກອິນຊອນ ເຊິ່ງເປັນອົງການຈັດຕັ້ງທີ່ນຳພາ ສ້າງຕັ້ງ ແລະ ດຳເນີນການເວທີການປະດິດສ້າງໂລກ ສະພາບຊີວະພາບ IFEC ດຳເນີນການສະພາອຸດສາຫະກຳສຸຂະພາບຊີວະພາບ IFEC ແລະ ຈັດອົບຮົມທີ່ປຶກສາພິເສດ ແລະ ອົບຮົມສະໜັບສະໜູນດ້ານວິຊາການ. ຊິນຮັນສະແຄວບຣິດ ອິນຊອນ ອົງການທີ່ເຂົ້າຮ່ວມ ສ້າງຕັ້ງລະບົບການສະໜັບສະໜູນການຄ້າ. ບໍລິສັດໃນ IFEC ປະກອບມີຢາວັກຊີນຊີວະພາບ, ການດູແລສຸຂະພາບທີ່ສະຫຼາດ, ອຸປະກອນການແພດເຕັກໂນໂລຊີໃໝ່ ແລະ ບໍລິສັດທີ່ກ່ຽວຂ້ອງກັບເຕັກໂນໂລຊີຊີວະພາບ. ໃນອົງການຈັດຕັ້ງທີ່ກ່ຽວຂ້ອງໃນ IFEC ລວມມີ KNIBRT ຄື ສູນຝຶກອົບຮົມຊັບພະຍາກອນມະນຸດສຳລັບຂະບວນການຊີວະພາບ, ສະຖາບັນຄົ້ນຄວ້າການທົດສອບສະພາບແວດລ້ອມຊີວະພາບເກົາຫຼີ, ສູນນະວັດຕະກຳເສດຖະກິດສ້າງສັນ, ສູນລວມຊອບແວ, ສູນອຸທິຍານສະຕາດອັບທົ່ວໂລກ, ວິທະຍາເຂດອາຊີ, ມະຫາວິທະຍາໄລອັລຕຣາ ແລະ ມະຫາວິທະຍາໄລສາກົນ ມະຫາວິທະຍາໄລຍົນຊີ. ຕໍ່ໄປແມ່ນເປົ້າໝາຍການດຳເນີນທຸລະກິດ ແລະ ເນື້ອໃນຂອງປີ 2022. ດ້ວຍເປົ້າໝາຍຍົກສູງກຳລັງຄວາມສາມາດແກ່ງແຍ່ງຂອງລະບົບນິເວດອຸດສາຫະກຳ, ມີການປັບປຸງກົດໝາຍ, ລະບຽບການ ແລະ ລະບົບທີ່ກ່ຽວຂ້ອງກັບການສົ່ງເສີມອຸດສາຫະກຳ, ການໃຫ້ຄຳປຶກສາດ້ານລະບຽບພິເສດ, ກອງປະຊຸມແລກປ່ຽນເຕັກໂນໂລຊີເພື່ອການເຕີບໂຕຢ່າງມີຫົວຄິດປະດິດສ້າງ, ກອງປະຊຸມຄົ້ນຄວ້າ, ສະໜອງການໃຫ້ຄຳປຶກສາດ້ານຊ່ຽວຊານເພື່ອແກ້ໄຂບັນຫາໃນຂົງເຂດອຸດສາຫະກຳ ແລະ ການດຳເນີນງານໂຄງການຂະຫຍາຍການສົ່ງອອກ. ເປົ້າໝາຍຂອງໂຄງການສະໜັບສະໜູນພື້ນຖານໂຄງລ່າງ ປະກອບມີການແລກປ່ຽນຂໍ້ມູນກ່ຽວກັບອຸປະກອນທົ່ວໄປ, ດຶງດູດການລົງທຶນໂດຍໃຊ້ໂຄງການສາກົນ ແລະ ສົ່ງເສີມຄວາມສາມາດຂອງບໍລິສັດໃນອຸດສາຫະກຳຊີວະພາບ. ຕໍ່ໄປແມ່ນແຜນຈັດຕັ້ງປະຕິບັດປະຈຳເດືອນຂອງແຕ່ລະໜ້າວຽກທຸລະກິດ. ແຜນການປະຈຳເດືອນຂອງແຕ່ລະໜ້າວຽກ. ໂຄງການແບ່ງອອກເປັນການກະກຽມກ່ອນ, ການເລີ່ມຕົ້ນທຸລະກິດ, ການດຳເນີນງານຂອງກຸ່ມ, ການຄົ້ນພົບໂຄງການສະໜັບສະໜູນທຸລະກິດ, ການກວດກາທຸລະກິດ ແລະ ລະບົບລາຍງານຜົນໄດ້ຮັບ ແລະ ສະແດງຢູ່ໃນຕາຕະລາງ. ຂ້ອຍຈະອະທິບາຍເນື້ອໃນທຸລະກິດຢ່າງລະອຽດຂອງແຕ່ລະສະຖາບັນປະຕິບັດ, ການສ້າງພື້ນຖານສຳລັບກຸ່ມເຂດປະດິດສ້າງ, ການສ້າງຄວາມສາມາດຂອງບໍລິສັດ ແລະ ງົບປະມານຂອງແຕ່ລະພາກສ່ວນ ສະໜັບສະໜູນສຳລັບການເສີມສ້າງທຸລະກິດທີ່ເຫັນຢູ່ເບື້ອງຂວາ, ໂດຍສະເພາະຄ່າໃຊ້ຈ່າຍທາງດ້ານການຄ້າ ເຊັ່ນ ຄຳແນະນຳດ້ານການຄ້າທາງດ້ານເຕັກໂນໂລຊີ, ການໃຫ້ຄຳປຶກສາດ້ານເຕັກໂນໂລຢີ, ການຄ້າທົ່ວໂລກ, ການຢັ້ງຢືນຕະຫຼາດ ແລະ ການລົງທຶນ IR ໄດ້ຖືກກຳນົດການສະໜັບສະໜູນສຳລັບການສ້າງຕັ້ງຍຸດທະສາດການຄ້າ. ນອກຈາກນັ້ນ, ຄ່າໃຊ້ຈ່າຍທາງດ້ານທຸລະກິດຈຳນວນຫຼາຍໄດ້ຖືກຈັດສັນສຳລັບການປັບປຸງຜະລິດຕະພັນ ເຊັ່ນ ການໄດ້ຮັບໃບຢັ້ງຢືນຂອງບໍລິສັດ, ຄຳແນະນຳດ້ານວິຊາການ, ສິດທິຊັບສິນທາງປັນຍາ ແລະ ການອອກແບບ. ອະທິບາຍລະອຽດຂອງແຜນຜັງຢູ່ໃນແຜນວາດ. ຕໍ່ໄປແມ່ນປະຫວັດສາດຂອງໂຄງສ້າງທີ່ຄ້າຍຄືກັນສຳລັບແຕ່ລະສະຖາບັນປະຕິບັດງານ. ເທັກໂນພາກອິນຊອນ ສະຖາບັນຊັ້ນນຳ ກຳລັງຄົ້ນຄວ້າ ແລະ ສ້າງຕັ້ງແຜນການກຸ່ມເຂດໄບໂອຂັ້ນສູງທີ່ສົມບູນແບບ, ໃນຂະນະທີ່ປະຕິບັດໂຄງການກໍ່ສ້າງເວທີສະໜັບສະໜູນເຕັກໂນໂລຊີນະວັດຕະກຳອຸດສາຫະກຳກະຊວງອຸດສາຫະກຳ ໃນໄລຍະ 5 ປີ ແຕ່ປີ 2021 ຫາປີ 2025. ພວກເຮົາໄດ້ໜູນຊ່ວຍອຸດສາຫະກຳຊີວະພາບແຫ່ງຊາດ ຄື ເຄື່ອງສຳອາງອາຫານ, ຢາຊີວະພາບ, ອຸປະກອນການແພດ, ການສະໜັບສະໜູນວິສາຫະກິດຂະໜາດນ້ອຍ, ຂະໜາດກາງ ທີ່ກ່ຽວຂ້ອງກັບອຸປະກອນການແພດ. ຍັງມີໂຄງການສ້າງເວທີສະໜັບສະໜູນເຕັກໂນໂລຊີນະວັດຕະກຳອຸດສາຫະກຳ. ສູນອຸດສາຫະກຳຊີວະພາບຂອງພວກເຮົາສະໜັບສະໜູນບັນດາບໍລິສັດໃນທົ່ວປະເທດ, ໂດຍຄັດເລືອກເອົາບໍລິສັດຊີວະພາບແຫ່ງຊາດທີ່ກະຊວງການຄ້າ, ອຸດສາຫະກຳ ແລະ ພະລັງງານໄດ້ຈັດການແຂ່ງຂັນສາທາລະນະໃນປີ 2011 ຄື ເຄື່ອງສຳອາງທີ່ເປັນປະໂຫຍດດ້ານອາຫານ, ຢາຊີວະພາບ ແລະ ບໍລິສັດທີ່ກ່ຽວຂ້ອງກັບອຸປະກອນການແພດ. ໃນໄລຍະໂຄງການແມ່ນ 5 ປີ ແຕ່ປີ 2021 ຫາປີ 2025 ແລະ ກຳລັງໜູນຊ່ວຍບັນດາບໍລິສັດທີ່ມີມູນຄ່າໂຄງສ້າງທັງໝົດ 5 ຕື້ວອນ ເປັນເວລາ 5 ປີ, ເຊິ່ງແມ່ນປະມານ 1 ຕື້ວອນໃນແຕ່ລະປີ. ນອກຈາກນັ້ນ, ໂຄງການສະໜັບສະໜູນສູນເຄສຸຂະພາບຊີວະພາບພາກພື້ນແມ່ນໄດ້ຖືກປະຕິບັດເປັນເວລາ 3 ປີ, ແຕ່ປີ 2022 ປີນີ້ເຖິງປີ 2024, ໂດຍສະເພາະນັບຕັ້ງແຕ່ບົດບາດຂອງບໍລິສັດທີ່ກ່ຽວຂ້ອງກັບອຸດສາຫະກຳສຸຂະພາບແມ່ນມີຄວາມສຳຄັນ ຍ້ອນພະຍາດຕິດແປດທີ່ຜ່ານມາ, ການປະຕິບັດອຸດສາຫະກຳຄັ້ງທີ 4 ແລະ ການປ່ຽນແປງຂອງດິນຟ້າອາກາດ. ສະນັ້ນ, ກຸ່ມເຂດຊີວະພາບຊົງໂດ ເຊື່ອມຕໍ່ກັບໂຮງໝໍ ແລະ ຄົ້ນພົບ, ສະໜັບສະໜູນສະຕາດອັບ ແລະ ບໍລິສັດຮ່ວມທຶນທີ່ກ່ຽວຂ້ອງກັບສຸຂະພາບ. ນອກນີ້, ພວກເຮົາໄດ້ສະໜັບສະໜູນໂຄງການສະໜັບສະໜູນການດຳເນີນງານຂອງສະມາຄົມສາກົນໄບໂອເອເຊຍ ແຕ່ປີ 2010 ເປັນຕົ້ນມາ. ສຳລັບເນື້ອໃນທຸລະກິດໄດ້ຈັດກອງປະຊຸມສາກົນ ແລະ ສ້າງເຄືອຂ່າຍການສັງລວມສະມາຄົມເຕັກໂນໂລຊີຊີວະພາບໃນ 14 ປະເທດອາຊີ, ລວມທັງເກົາຫຼີ, ຍີ່ປຸ່ນ, ຈີນ ແລະ ອິນເດຍ. ຕໍ່ໄປແມ່ນ Shinhan Square Bridge ອົງການທີ່ເຂົ້າຮ່ວມ ຕັ້ງຢູ່ໃນຊົງໂດ, ມີສ່ວນຮ່ວມໃນທຸລະກິດສະຕາດອັບອິນຊອນ ແລະ ດຳເນີນທຸລະກິດການມອບເອກະຊົນ. ກຳລັງດຳເນີນການ Accelerating ເພື່ອສະໜັບສະໜູນສະຕາດອັບດ້ານສຸຂະພາບຊີວະພາບ ແລະ ການຂະຫຍາຍຕະຫຼາດຕ່າງປະເທດ. ກຳລັງສະໜັບສະໜູນ R&D ໂດຍຜ່ານນະວັດຕະກຳທີ່ເປີດກວ້າງ ເພື່ອເຊື່ອມໂຍງກັບບໍລິສັດເຊລເຊິນ ໃນຂົງເຂດການດູແລສຸຂະພາບຊີວະພາບ ແລະ ສະໜັບສະໜູນການເຊື່ອມຕໍ່ການລົງທຶນພາຍໃນ ແລະ ຕ່າງປະເທດ. ຕໍ່ໄປແມ່ນລະບົບການຈັດຕັ້ງປະຕິບັດ ສຳລັບບົດບາດຂອງແຕ່ລະສະຖາບັນທີ່ປະຕິບັດການເທັກໂນປາກອິນຊອນ. ສະຖາບັນຊັ້ນນຳຮ່ວມມືກັບບໍລິສັດປະດິດສ້າງໃນພາກພື້ນ ພ້ອມກັບບໍລິສັດທີ່ເຊົ່າຢູ່. ເຕັກໂນພາກສ້າງຕັ້ງເຄືອຂ່າຍການຮ່ວມມືອຸດສາຫະກຳ, ວິທະຍາໄລ, ສະຖາບັນຄົ້ນຄວ້າ, ແຜ່ກະຈາຍຜົນງານ ແລະ ສະໜັບສະໜູນຄວາມກ້າວໜ້າດ້ານເຕັກໂນໂລຊີ. ຊິນຮັນສະແຄວບຣິດອິນຊອນ ເຊິ່ງເປັນອົງການທີ່ເຂົ້າຮ່ວມ ກຳລັງສະໜັບສະໜູນການຄ້າຂອງບໍລິສັດທີ່ເຊົ່າໃນຂະແໜງອຸດສາຫະກຳສຸຂະພາບຊີວະພາບ ຮ່ວມມືກັບອົງການຈັດຕັ້ງປະດິດສ້າງໃນທ້ອງຖິ່ນ. ເຕັກໂນພາກອິນຊອນ ອົງການຈັດຕັ້ງຊັ້ນນຳ ໄດ້ສ້າງຕັ້ງຂຶ້ນໃນປີ 1998 ແລະ ມີບຸກຄະລາກອນ 298 ຄົນ, ຮວມທັງພະນັກງານເຕັມເວລາ ແລະ ພະນັກງານຕາມສັນຍາ. ສູນອຸດສາຫະກຳຊີວະພາບໄດ້ເປີດໃນເດືອນມັງກອນປີ 2005 ແລະ ມີພະນັກງານເຕັມເວລາ 14 ຄົນ. ອຸດສາຫະກຳຊີວະພາບອິນຊອນ, ອຸດສາຫະກຳຄວາມງາມ, ສະໜັບສະໜູນວິສາຫະກິດອຸດສາຫະກຳທີ່ປະສົມປະສານກັບຊົນນະບົດ, ການປະເມີນຜົນຜະລິດຕະພັນ ແລະ ການສະໜັບສະໜູນທາງດ້ານການຄ້າ. ການນຳໃຊ້ພື້ນຖານໂຄງລ່າງທຸລະກິດເຕັກໂນໂລຊີພື້ນທີ່ອິນຊອນ, ລະບົບຜະລິດຕະພັນອຸດສາຫະກຳ, ວິທະຍາໄລ, ສະຖາບັນຄົ້ນຄວ້າ, ໂຮງໝໍ, ຮ່ວມມືກັບອຸດສາຫະກຳ ແລະ ສູນກາງທີ່ມີອຸປະກອນປະມານ 132 ປະເພດ ແລະ ເຕັກໂນໂລຊີຫຼາຍໆຢ່າງ. ໃນປີ 2022 ປີນີ້, ພວກເຮົາວາງແຜນການສະໜັບສະໜູນ 22 ກໍລະນີ, ໂດຍການສະໜັບສະໜູນການພັດທະນາເຕັກໂນໂລຊີຊີວະພາບຫຼັກ ແລະ ຮັບຮອງ 118 ກໍລະນີ, ໂດຍການສົ່ງເສີມຄວາມສາມາດໃນການແຂ່ງຂັນຂອງການພັດທະນາເຕັກໂນໂລຊີ ແລະ ການຄ້າຂອງບໍລິສັດຂະໜາດນ້ອຍ ແລະ ກາງ. ຍັງວາງແຜນທີ່ຈະສະໜັບສະໜູນ 35 ບໍລິສັດ ໂດຍຜ່ານການນຳໃຊ້ອຸປະກອນ. ຕໍ່ໄປແມ່ນການແນະນຳຂອງອົງການທີ່ເຂົ້າຮ່ວມ. ຊິນຮັນສະແຄວບຣິດອິນຊອນ ຖືກຄຸ້ມຄອງໂດຍ ມີເດຍ ຢູຄຣອບ ບໍລິສັດຈຳກັດ ແລະ ສວນອຸທິຍານສະຕາດອັບອິນຊອນ ເປັນຜູ້ປະຕິບັດໂຄງການທີ່ມອບເອກະຊົນ. ທຸລະກິດປະກອບມີການບຳລຸງວົງຈອນການເລີ່ມຕົ້ນທັງໝົດ, ການສ້າງກຸ່ມປະດິດສ້າງ, ສ້າງລະບົບນິເວດນະວັດຕະກຳລົງທຶນ. ການສະໜັບສະໜູນຂະຫຍາຍເນື້ອຫາທົ່ວໂລກ ແລະ ເຄືອຂ່າຍ, ການປະຕິບັດເວທີສົ່ງເສີມສະຕາດອັບ ແລະ ສະໜອງພື້ນທີ່ຫ້ອງການທຸລະກິດຟຣີ. ຕໍ່ໄປແມ່ນຜົນຄາດໝາຍ. ອີງຕາມແຜນການພັດທະນາກຸ່ມອຸດສາຫະກຳຊີວະພາບອິນຊອນ, ພວກເຮົາຈະສ້າງລະບົບນິເວດນະວັດຕະກຳ ແລະ ລະບົບຕ່ອງໂສ້ຂໍ້ມູນຂະຫຍາຍ, ໂດຍສະເພາະອຸດສາຫະກຳຊີວະພາບໃໝ່, ສ້າງເຄືອຂ່າຍຂອງກຸ່ມປະດິດສ້າງ ແລະ ອັນທີສອງ ດ້ວຍການສ້າງກຸ່ມເຂດອຸດສາຫະກຳການເຕີບໂຕແບບຍືນຍົງໃນອະນາຄົດ. ອັນທີສາມ ອຸດສາຫະກຳສຸຂະພາບຊີວະພາບ IFEZ ໃໝ່, ການຂະຫຍາຍລະບົບນິເວດນະວັດຕະກຳ. ສີ່ ຊຸກຍູ້ການຮ່ວມມື R&D ອຸດສາຫະກຳ, ເສີມຂະຫຍາຍການແຂ່ງຂັນດ້ານເຕັກໂນໂລຊີຂອງບໍລິສັດສຸຂະພາບຊີວະພາບ. ອັນທີຫ້າ ແມ່ນການເຊື່ອມຕໍ່ລະຫວ່າງເຂດອຸດສາຫະກຳແຫ່ງຊາດ ຊົງໂດ ແລະ ນາມດົງ. ໃນກຸ່ມຊີວະພາບຊົງໂດ, ປັດຈຸບັນມີບໍລິສັດສະໝໍທົ່ວໂລກ, ແຕ່ບໍລິສັດທຸລະກິດສະຕາດອັບຍັງຂາດແຄນ ເມື່ອທຽບໃສ່ກັບພາກພື້ນອື່ນໆ. ດັ່ງນັ້ນ, ອົງການປົກຄອງເຂດເສດຖະກິດເສລີອິນຊອນ ກຳລັງເສີມສ້າງໂຄງການສະໜັບສະໜູນ ເຊັ່ນ ການຄົ້ນພົບ ແລະ ບຳລຸງລ້ຽງດ້ານເລີ່ມຕົ້ນໃນຂະແໜງສາທາລະນະສຸກ. ຂອບໃຈສຳລັບການຟັງບັນຍາຍຄັ້ງທີສອງ ການສ້າງລະບົບນິເວດຊີວະພາບ IFEZ ບັນດາບໍລິສັດທີ່ເຊົ່າຢູ່ໃນສູນ ແລະ ໂຄງສ້າງຄວາມສາມາດທຸລະກິດທົ່ວໂລກ.